ເປັນຈັ່ງໃດ ມ່ວນບໍ່? ກະນີ້ຄືບຸນຄອດມູນເຊື້ອຊາດລາວວິລະຊົນ ຈາກນັກສຶກສາຂະແໜງບໍລິຫານທຸລະກິດເນາະ ທີ່ໄດ້ສົ່ງເຂົ້າປະກວດ. ຫວັງວ່າຄົງຈະໄດ້ອົງກຳລັງໃຈຄະນະກຳມະການຜູ້ຕັດສິນເນາະ. ກະວັນນີ້ຍິນດີຕ້ອນຮັບທາງຜູ້ອຳນວຍການໂຮງຮຽນເຕັກນິກວິຊາຊີບ ຂອບຄຸນທ່ານ ຖາວອນ ໂຕນະວົງ.